ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າ ຫຼືວ່າຢາກຈະເລົ່າກ່ຽວກັບລະດັບການພັດທະນາລະຫວ່າງປະເທດລາວກັບປະເທດຫວຽດນາມ, ໂດຍສະເພາະໃນມື້ວັນທີ 11 ຫາວັນທີ 15 ນັ້ນ ຂ້າພະເຈົ້າກໍໄດ້ມີໂອກາດເດີນທາງໄປຢ້ຽມຢາມ ແລະກໍເຮັດວຽກຢູ່ປະເທດຫວຽດນາມ, ນັ້ນກໍຄືໄປທີ່ແຂວງເວ້ ຫຼືວ່ານະຄອນເວ້ຂອງ ສສ ຫວຽດນາມນັ້ນເອງ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າເອງກໍເຄີຍໄປປະເທດຫວຽດນາມນີ້ຫຼາຍຄັ້ງແລ້ວເດ້. ຄັ້ງທຳອິດທີ່ຂ້າພະເຈົ້າໄປຫວຽດນາມນີ້ໜ້າຈະເປັນປີ 2006 ຂ້າພະເຈົ້າໄປແຂວງເຊີນລາ, ໄປແຂວງແທງຮົວເນາະ, ໄປເຮັດວຽກກັບບໍລິສັດເອກະຊົນຂອງຫວຽດນາມ. ຕອນນັ້ນຂ້າພະເຈົ້າກໍສັງເກດເຫັນວ່າ ໂອ້ ເຊີນລາກັບແທງຮົວນີ້ກໍພັດທະນາຫຼາຍເດ້, ພັດທະນາ ຖ້າວ່າທຽບກັບລາວຂອງພວກເຮົານີ້ ປາດໂທ້ ມັນກໍຂາດຂັ້ນກັນ ຕອນນັ້ນ ໃນປີ 2006 ເດ້. ຫຼັງຈາກນັ້ນປະມານຢູ່ປີ 2013 ຂ້າພະເຈົ້າກໍໄດ້ໄປຢ້ຽມຢາມ ແລະກໍເຮັດວຽກ ຫຼືວ່າໄປຝຶກອົບຮົມຢູ່ປະເທດຫວຽດນາມອີກ, ນັ້ນກໍຄືໄປທີ່ແຂວງກວາງຈີຂອງ ສສ ຫວຽດນາມ ເຊິ່ງຕັ້ງຢູ່ທາງພາກກາງຂອງປະເທດຫວຽດນາມ ແລະກໍເຫັນລະດັບການພັດທະນາຂອງເຂົາເຈົ້າ ກໍແຕກຕ່າງຈາກປະເທດລາວຂອງພວກເຮົາຫຼາຍ. ລະດັບການພັດທະນາຂອງເຂົາເຈົ້ານັ້ນ ມັນຈະມີການພັດທະນາແບບ ເຂົາເອີ້ນວ່ານັບມື້ນັບດີຂຶ້ນ ຫຼືວ່າບາງຂົງເຂດກໍກ້າວກະໂດດໄປເນາະ. ບັດນີ້ໃນປີ 2016 ຂ້າພະເຈົ້າໄປແຂວງກວາງບິງ ແລະກໍວິງເນາະ, ແຂວງວິງ ແລະກໍກວາງຈີໄປ ມາສົມທຽບເບິ່ງການພັດທະນາຂອງແຕ່ລະແຂວງ ແຕ່ລະແຂວງນະ ໂອ້ ເຂົາເຈົ້າພັດທະນາໄປໄດ້ໄວຫຼາຍ, ໄປໄດ້ໄວ ແລ້ວກໍເຮັດໄດ້ດີກວ່າປະເທດລາວຂອງພວກເຮົາຫຼາຍ. ອັນນັ້ນຄືໃນປີ 2016. ຫຼັງຈາກນັ້ນ ຂ້າພະເຈົ້າກໍໄດ້ມີໂອກາດຂ້າມໄປຕາມແນວຊາຍແດນນີ້ນະ ກໍຫຼາຍຄັ້ງດ້ວຍກັນ, ແຕ່ວ່າມັນກໍບໍ່ເຫັນຄວາມແຕກຕ່າງກ່ຽວກັບການພັດທະນາລະຫວ່າງລາວກັບຫວຽດນາມຫຼາຍພໍປານໃດ ທ່ານຜູ້ຊົມ. ແຕ່ວ່າໃນມື້ວັນທີ 11 ຫາມື້ວັນທີ 15 ສິງຫາທີ່ຜ່ານມານັ້ນ ຂ້າພະເຈົ້າເອງກໍໄດ້ມີໂອກາດເດີນທາງໄປຢ້ຽມຢາມ ແລ້ວກໍເຮັດວຽກຢູ່ນະຄອນເວ້ຂອງ ສສ ຫວຽດນາມ. ຂ້າພະເຈົ້າໄປເຫັນຄັ້ງນີ້ກໍຖືວ່າ ໂອ້ ສ້າງຄວາມຕົກໃຈໃຫ້ຂ້າພະເຈົ້າບໍ່ໜ້ອຍ ທ່ານຜູ້ຊົມ, ກ່ຽວກັບລະດັບການພັດທະນາຂອງປະເທດຫວຽດນາມນັ້ນ. ຂ້າພະເຈົ້າສັງເກດເຫັນວ່າຫວຽດນາມນັ້ນມີການພັດທະນາແບບກ້າວກະໂດດອີ່ຫຼີ ທ່ານຜູ້ຊົມ. ເວ້ນີ້ເປັນຕົວເມືອງ ຄັນຊິທຽບກັບແຂວງອື່ນໆຂອງຫວຽດນາມນີ້ ກໍຖືວ່າເປັນຕົວເມືອງນ້ອຍເດ້. ຖ້າຈະທຽບກັບດານັງ, ຮາຍຟອງບໍ, ໂຮຈິມິນບໍ, ຮາໂນ້ຍບໍ, ແທງຮົວບໍ ອີ່ຫຍັງຕ່າງໆພວກນີ້, ເວ້ນີ້ຖືວ່າເປັນແຂວງ ຫຼືວ່າເປັນນະຄອນຂະໜາດນ້ອຍຂອງ ສສ ຫວຽດນາມ, ແຕ່ວ່າລະດັບການພັດທະນາຂອງເຂົາເຈົ້ານະ ໂອ້ຍ ແຕກຕ່າງກັບເຮົານີ້ແບບຟ້າກັບດິນ ທ່ານຜູ້ຊົມ. ນະຄອນເວ້ນີ້ມີເນື້ອທີ່ປະມານຢູ່ 4,000 ເກືອບ 5,000 ກິໂລຕາແມັດ ແລະກໍມີປະຊາກອນປະມານຢູ່ 1 ລ້ານ 4 ແສນກວ່າໆ ຊິເຂົ້າ 1 ລ້ານ 5 ແສນກວ່າຄົນນີ້ແຫຼະ ທ່ານຜູ້ຊົມ. ແລະ ອັນໜຶ່ງທີ່ຂ້າພະເຈົ້າສັງເກດເຫັນກໍຄືພື້ນຖານໂຄງລ່າງຂອງນະຄອນເວ້ນະ ໂອ້ ພັດທະນາແບບກ້າວກະໂດດຫຼາຍ, ບັນດາຖະໜົນຫົນທາງອີ່ຫຍັງຕ່າງໆນີ້ ເຂົາເຈົ້າມີການພັດທະນາ ແລະກໍມີການຂະຫຍາຍອອກໄປຢູ່ໃນເຂດຊານເມືອງນັ້ນ ໂອ້ ແຕ່ລະເສັ້ນ ແຕ່ລະເສັ້ນ ຖືວ່າໄດ້ລະດັບມາດຕະຖານສາກົນ ຫຼືວ່າລະດັບມາດຕະຖານຂອງອາຊຽນກໍວ່າໄດ້. ມີທາງສາມເລນ ສີ່ເລນເນາະ, ລົດນີ້ກໍບໍ່ຕ້ອງເວົ້າເນາະ, ບໍ່ຕ້ອງຄິດວ່າມັນຊິແລ່ນຍາກອີ່ຫຍັງນະ, ເພາະວ່າເສັ້ນທາງເຂົາເຈົ້າມັນກໍກວ້າງຢູ່ແລ້ວ. ແຕ່ວ່າສຳລັບຢູ່ໃນນະຄອນນັ້ນ ສຳລັບຢູ່ໃນເທດສະບານນະຄອນນັ້ນ ອັນນີ້ມັນກໍແອອັດເນາະ ແອອັດຢູ່ ເພາະວ່າຫວຽດນາມນີ້ຕ້ອງຍອມຮັບຢ່າງໜຶ່ງວ່າປະຊາກອນເຂົາເຈົ້າ 100 ກວ່າລ້ານຄົນແລ້ວ ແລະ ໃນນະຄອນເວ້ນີ້ກໍມີປະມານຢູ່ 1 ລ້ານ 4 ແສນ ເກືອບ 5 ແສນກວ່າຄົນ. ເພາະສະນັ້ນ ດ້ວຍທີ່ປະຊາກອນເຂົາເຈົ້າມີຈຳນວນຫຼາຍນະ ຈຶ່ງເຮັດໃຫ້ການຈະລາຈອນຢູ່ໃນຕົວເມືອງນັ້ນກໍແອອັດໄປ, ແຕ່ວ່າກໍບໍ່ຄ່ອຍເຫັນເກີດອຸບັດຕິເຫດປານໃດເດ້ທ່ານຜູ້ຊົມ ຕາມທີ່ຂ້າພະເຈົ້າສັງເກດ. ແຕ່ສິ່ງທີ່ຂ້າພະເຈົ້າຢາກເວົ້ານັ້ນກໍຄືບໍ່ກ່ຽວກັບການຈະລາຈອນແຕ່ປະການໃດ. ຂ້າພະເຈົ້າຢາກເວົ້າກ່ຽວກັບລະດັບການພັດທະນາລະຫວ່າງ ສສ ຫວຽດນາມກັບປະເທດລາວຂອງພວກເຮົາ, ໂດຍສະເພາະແມ່ນໃນບັນດາແຂວງຕ່າງໆນັ້ນ. ຂ້າພະເຈົ້າສັງເກດເຫັນວ່າການພັດທະນາຂອງປະເທດຫວຽດນາມນັ້ນ ນັບມື້ນັບດີຂຶ້ນເປັນລຳດັບ ເປັນລຳດັບ ທ່ານຜູ້ຊົມ. ມັນບໍ່ໄດ້ຢຸດຕົວຢູ່ ຫຼືວ່າມັນບໍ່ໄດ້ກະຕຸກຕົວຢູ່ໃນລະດັບໃດໜຶ່ງ, ມັນພັດທະນາຫຼາຍຂຶ້ນ ຫຼາຍຂຶ້ນ. ແລະກໍຖ້າເຮົາມາສົມທຽບການພັດທະນາລະຫວ່າງປະເທດລາວກັບປະເທດຫວຽດນາມຂອງພວກເຮົານີ້ ຂ້າພະເຈົ້າຢາກເວົ້າວ່າມັນຢູ່ຄົນລະໂລກກໍວ່າໄດ້ເດ້ທ່ານຜູ້ຊົມ. ຫວຽດນາມນີ້ເຂົາໄປໄກກວ່າປະເທດຂອງພວກເຮົານີ້ຫຼາຍແລ້ວ, ແຕ່ວ່າລາວຂອງພວກເຮົານີ້ ໂດຍສະເພາະແມ່ນກ່ຽວກັບການພັດທະນາພື້ນຖານໂຄງລ່າງນີ້ ມັນຍັງຢາກຢູ່ໃນລະດັບເກົ່າຢູ່. ອັນນີ້ບໍ່ແມ່ນຢາກເວົ້າໃຫ້ປະເທດຕົວເອງໃດ໋ ກໍເຮົາເຫັນນຳກັນນັ້ນນະ. ເນາະ ໂດຍສະເພາະແມ່ນຖະໜົນຫົນທາງ ບໍ່ວ່າຈະເປັນເສັ້ນທາງເລກທີ 13 ກໍດີ 13 ເໜືອ 13 ໃຕ້ນີ້ນະ ເຮົາກໍເບິ່ງເນາະ ເສັ້ນທາງເລກທີ 12 ເສັ້ນທາງເລກທີ 8 ນີ້ ເສັ້ນທາງໄປແຕ່ວຽງຈັນ ຊຽງຂວາງ ຫຼືວ່າແຕ່ພູຄູນໄປຫາຫຼວງພະບາງບໍ ອີ່ຫຍັງຕ່າງໆນີ້ ໂອ້ຍ ເຮົາທຽບກັບເຂົາເຈົ້າແລ້ວ ເຮົາທຽບເກືອບວ່າບໍ່ຕິດ ທັງໆທີ່ວ່າເຮົານີ້ນະ ກໍມີການປົດປ່ອຍເນາະ ຈາກຈັກກະພັດຝຣັ່ງບໍ ຈາກອາເມລິກາບໍ ພ້ອມດຽວກັນເດ້ ລະຫວ່າງລາວກັບຫວຽດນາມ ປົດປ່ອຍປີດຽວກັນເນາະ ຕ່າງຈາກວ່າໂຮຈິມິນນັ້ນ. ອັນນີ້ຂ້າພະເຈົ້າສົມທຽບເບິ່ງການພັດທະນາໃນຕົວເມືອງນ້ອຍໆເດ້ ໃນແຂວງນ້ອຍໆຂອງ ສສ ຫວຽດນາມ ມັນກໍແຕກຕ່າງກັບເຮົາໂດຍສິ້ນເຊີງແລ້ວ. ຫຍັບເຂົ້າໄປນີ້ນະ ນັບຕັ້ງແຕ່ລາວບາວໄປເນາະ ເອົາ ໄລ່ໄປແຕ່ກະແຊນຊະ ໄລ່ໄປແຕ່ກະແຊນນີ້ ເຂົ້າໄປນີ້ເຫັນຄວາມແຕກຕ່າງການພັດທະນາລະຫວ່າງລາວກັບຫວຽດນາມນີ້ຊັດເຈນທີ່ສຸດ ທ່ານຜູ້ຊົມ. ເຊິ່ງໃນເມື່ອກ່ອນນັ້ນພວກເຮົາກໍມັກຊິໄດ້ຍິນວ່າ ຄົນຫວຽດນາມ ແລະກໍປະເທດຫວຽດນາມນັ້ນເປັນປະເທດທີ່ທຸກຍາກລຳບາກ ຫຼັງຈາກທີ່ປົດປ່ອຍໃໝ່ໆ ໃນໄລຍະປົດປ່ອຍໃໝ່ໆເນາະ ຄົນຫວຽດນາມນີ້ເຖິງຂະໜາດວ່າກິນຮາກຂອງຄົນອື່ນກໍມີເນາະ ຍ້ອນຄວາມອຶດຫິວນີ້ນະ ເຂົາເຈົ້າອົດກິນອົດຢູ່. ແຕ່ວ່າມາຮອດປັດຈຸບັນນີ້ ໂອ້ ສສ ຫວຽດນາມນະ ບໍ່ແມ່ນແນວນັ້ນລະທ່ານຜູ້ຊົມ ການພັດທະນາຂອງເຂົາເຈົ້ານະກ້າວກະໂດດອີ່ຫຼີ. ອັນນີ້ມັນອີງໃສ່ວ່າຄວາມມີໃຈ ຄວາມມີໃຈຂອງເຂົາເຈົ້ານະ ເຂົາຊິເອີ້ນວ່າແນວໃດ ເຂົາເຈົ້າມີອົກມີໃຈ ເຂົາເຈົ້າເຫັນຄວາມທຸກຄວາມຍາກ ເຫັນຄວາມລຳບາກ ເຂົາເລີຍຕັ້ງອົກຕັ້ງໃຈໃນການສ້າງການສາ ການພັດທະນາປະເທດຊາດຂອງພວກເຂົາເຈົ້າ. ການສໍ້ລາດບັງຫຼວງຂອງເຂົາເຈົ້າມັນກໍມີໜ້ອຍ ເຫັນບໍ່? ການສໍ້ລາດບັງຫຼວງມັນມີໜ້ອຍ ມັນກໍເຮັດໃຫ້ລັດນັ້ນມີງົບປະມານເຂົ້າມາໃຊ້ຈ່າຍໃນການພັດທະນາການສ້າງການສານັ້ນຫຼາຍຂຶ້ນ. ຂ້າພະເຈົ້າຢາກເວົ້າຢ່າງໜຶ່ງວ່າ ບັນດາພື້ນຖານໂຄງລ່າງຢູ່ໃນນະຄອນເວນີ້ນະ ໂດຍສະເພາະແມ່ນສວນສາທາລະນະກໍດີ ຖະໜົນຫົນທາງກໍດີນີ້ ເຂົາປູກຕົ້ນໄມ້ລຽງລາຍກັນສອງຂ້າງທາງເດ້ ລຽງລາຍກັນສອງຂ້າງທາງ ແລະທີ່ສຳຄັນ ເຖິງແມ່ນວ່າຈະມີຕົ້ນໄມ້ຫຼາຍປານໃດກໍແລ້ວແຕ່ທ່ານຜູ້ຊົມ ແຕ່ວ່າຫາໃບໄມ້ນະ ໃບໄມ້ໃບໜຶ່ງທີ່ມັນຈະຕົກໃສ່ຫົນທາງນະ ທີ່ຈະອີ່ຫຍັງກໍເອີ້ນ ຢາງຢາຍຢູ່ຕາມຖະໜົນຫົນທາງແບບບ້ານເຮົານີ້ ມັນບໍ່ຄ່ອຍມີເດ້ທ່ານຜູ້ຊົມ. ອັນນີ້ບໍ່ແມ່ນຂ້າພະເຈົ້າເວົ້າເອົາໃດ໋ ຂ້າພະເຈົ້າໄປຍ່າງເລາະຕາມສວນສາທາລະນະ ຢູ່ຕາມແຄມນ້ຳເຮືອງເນາະ ນ້ຳເຮືອງ ແລ້ວກໍອີ່ຫຍັງ ຕາມຖະໜົນຫົນທາງຕ່າງໆ ເອົ້າ ກໍສັງເກດວ່າແມ່ນຫຍັງວ່າກົກໄມ້ກໍບັກຫຼາຍໆເນາະ ເປັນຫຍັງຄືຕົ້ນໄມ້ໃບຫຍ້ານີ້ ມັນຈຶ່ງບໍ່ມີໃບຫຼົ່ນລົງມາ? ຖາມໄປຖາມມາ ໂອ້ ເຂົາເຈົ້າປັດແຕ່ກາງຄືນພຸ້ນນະ ມັນຫຼົ່ນລົງມາແລ້ວເຂົາເຈົ້າປັດໂລດ ເຫັນບໍ່? ໂອ້ ຂ້າພະເຈົ້າສັງເກດເຫັນວ່າມັນມີຄວາມສະອາດສະອ້າງ ຈົບງາມຫຼາຍ ສົມຊື່ສົມກັບຄຳທີ່ເຂົາຂະໜານນາມວ່າເປັນນະຄອນອີ່ຫຼີທ່ານຜູ້ຊົມ. ນອກຈາກນັ້ນແລ້ວ ຫວຽດນາມນີ້ ໂຕທີ່ເປັນທ່າແຮງຫຼັກໆ ກໍຄົນຫວຽດນາມນີ້ມີຄວາມດຸໝັ່ນຂະຫຍັນພຽນເນາະ ເຂົາເຈົ້າມີໃຈທີ່ຈະຢາກສ້າງຢາກສາ ຢາກພັດທະນາປະເທດຊາດ. ຄົນຫວຽດນາມນີ້ບໍ່ຄ່ອຍອອກໄປນອກປະເທດຫຼາຍໃດ ຖ້າທຽບກັບຄົນລາວຂອງພວກເຮົາ ຖ້າທຽບເປັນເປີເຊັນນີ້ ຄົນລາວຂອງພວກເຮົານີ້ອອກໄປຕ່າງປະເທດ ຫຼືວ່າອອກໄປເຄື່ອນໄຫວເຮັດວຽກຢູ່ຕ່າງປະເທດນີ້ ບໍ່ແມ່ນຮອດ 20 ເປີເຊັນບໍ ຫຼືວ່າ 30 ເປີເຊັນບໍ ຫຼືວ່າຫຼາຍກວ່ານັ້ນ ຂ້າພະເຈົ້າຄິດວ່າ. ແຕ່ວ່າສຳລັບຫວຽດນາມນີ້ ໃນຄົນຫວຽດນາມ 100 ລ້ານຄົນນີ້ ຕາມທີ່ຂ້າພະເຈົ້າສັງເກດເບິ່ງ ຕາມທີ່ຂ້າພະເຈົ້າ observe ເບິ່ງນະ ມັນໜ້າຈະບໍ່ເກີນ 10 ເປີເຊັນ ຂ້າພະເຈົ້າຄິດວ່າເນາະ. ໃນ 100 ຄົນນີ້ອາດຈະມີຢູ່ 10 ລ້ານຄົນອອກໄປເຮັດວຽກຢູ່ຕ່າງປະເທດນະ. ເພາະສະນັ້ນ ມັນຈຶ່ງເຮັດໃຫ້ເກີດກຳລັງການຊື້ໃນປະເທດຫວຽດນາມນັ້ນໄດ້ ບໍ່ຈຳເປັນຕ້ອງອາໄສພວກຕ່າງປະເທດເຂົ້າມາຊື້ ຫຼືວ່າເຂົ້າມາຈັບຈ່າຍໃຊ້ສອຍກໍໄດ້ ເຂົາເຈົ້າສາມາດກຸ້ມຕົນເອງໄດ້ ອັນນັ້ນອັນໜຶ່ງ. ອັນທີສອງມາ ຕາມທີ່ຂ້າພະເຈົ້າສັງເກດເຫັນເນາະ ກ່ຽວກັບສິ່ງຂອງອຸປະໂພກບໍລິໂພກຢູ່ໃນປະເທດຫວຽດນາມນັ້ນ ເວົ້າໄດ້ວ່າເຂົາເຈົ້າກຸ້ມຕົນເອງ ທ່ານຜູ້ຊົມ ເຂົາເຈົ້າກຸ້ມຕົນເອງອີ່ຫຼີເດ້. ບໍ່ວ່າຈະເປັນນ້ຳປາ ແປ້ງນົວ ເກືອ ຊະອິ້ວ ອີ່ຫຍັງຕ່າງໆນະ ຂະໜໍ ອີ່ຫຍັງຕ່າງໆເນາະ ນົມເນັມພວກນີ້ນະ ເຂົາເຈົ້າກຸ້ມຕົນເອງໝົດ. ເຂົ້າໄປໃນຫ້າງສັບພະສິນຄ້ານະ ມີແຕ່ສິນຄ້າຫວຽດນາມເດ້ ບໍ່ມີດອກອັນສິນຄ້າຈີນບໍ ສິນຄ້ານັ້ນໄທເນາະ ບໍ່ມີເນາະ. ຄັນຊິມີກໍຖືວ່າເປັນບໍລິສັດທີ່ເຂົ້າໄປລົງທຶນຢູ່ໃນປະເທດຫວຽດນາມ ແລ້ວປ້ອນມາຂາຍ ເພາະວ່າໂຕໜັງສືນະເປັນໂຕໜັງສືຫວຽດນາມໝົດເນາະ ເປັນໂຕໜັງສືຫວຽດນາມໝົດເດ້ ໃນອັນຫຍັງກໍ ໂລໂກ້ຂອງຜະລິດຕະພັນຫັ້ນນະ. ໂອ້ ຂ້າພະເຈົ້າເຫັນແລ້ວຮູ້ສຶກອາຍເດ້ ຮູ້ສຶກອາຍ ໄປເຫັນລະດັບການພັດທະນາຂອງປະເທດເຂົາເຈົ້ານະ ທັງໆທີ່ແບບວ່າປະເທດຂອງພວກເຮົານີ້ ກໍມີການສ້າງການສາ ການພັດທະນາ ແລະກໍປົດປ່ອຍໄປໃນເວລາດຽວກັນ ຫຼືວ່າໄລ່ເລ່ຍກັນກໍວ່າໄດ້ ແຕ່ວ່າລະດັບການພັດທະນາຂອງເຂົາເຈົ້ານະ ມັນພັດແຕກຕ່າງກັບປະເທດລາວຂອງພວກເຮົາ ແບບອັນຟ້າກັບເຫວ ທ່ານຜູ້ຊົມ ແບບໜ້າມືເປັນຫຼັງມືຫັ້ນນະ. ໂອ້ ຂ້າພະເຈົ້າເຫັນແລ້ວກໍຕົກໃຈເດ້ ຄິດວ່າອີກ 4-5 ປີຂ້າງໜ້ານີ້ ຫວຽດນາມນີ້ໜ້າຈະພັດທະນາໄປແບບກ້າວກະໂດດ ແບບທີ່ແນມບໍ່ເຫັນລາວ ແບບອັນບໍ່ເຫັນຝຸ່ນພຸ້ນແຫຼະທ່ານຜູ້ຊົມ, ຂ້າພະເຈົ້າຢາກວ່າແນວນັ້ນ. ເພາະສະນັ້ນມັນຈຶ່ງບໍ່ແປກທີ່ປະເທດໄທນະຢ້ານປະເທດຫວຽດນາມເນາະ, ຢ້ານປະເທດຫວຽດນາມແຊງໜ້າປະເທດໄທ ເພາະວ່າຄົນໄທຫຼາຍໆຄົນປັດຈຸບັນນີ້ເລີ່ມແຫ່ໄປທ່ຽວປະເທດຫວຽດນາມແລ້ວ ແລະກໍໜ້າຈະເຫັນລະດັບການພັດທະນາຂອງປະເທດຫວຽດນາມວ່າ ໂອ້ ຫວຽດນາມນັ້ນບໍ່ທຳມະດາ ກ່ຽວກັບການສ້າງການສາ ການພັດທະນາປະເທດຂອງພວກເຂົາເຈົ້ານັ້ນ ມັນກ້າວກະໂດດອີ່ຫຼີທ່ານຜູ້ຊົມ. ສະບາຍດີ.